ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍເນາະ. ດຽວກໍໄປໂຜ່ຊ່ອງນັ້ນ ດຽວກໍໄປໂຜ່ຊ່ອງນີ້ໄດ໋ ພີ່ນ້ອງເອີຍເນາະ ເພາະວ່າບ່າວຕຽງມີສອງຊ່ອງ ພີ່ນ້ອງເອີຍ. FC ບາງຄົນຜູ້ຕິດຕາມໃໝ່ໆ ກໍຍັງງົງໆຢູ່ ພີ່ນ້ອງເອີຍ ແມ່ນຄົນດຽວກັນບໍ່ ທັງບ້ານນາ ແລ້ວກໍ Channel ວ່າຊັ້ນ ແລ້ວກໍຕຽງທອງ Channel ແລ້ວກໍຕຽງທອງບ້ານນາ ຕຽງທອງບ້ານນາ ຕຽງທອງ Channel ອັນດຽວກັນເດີ ພີ່ນ້ອງເອີຍ ຜູ້ດຽວກັນ. ແຕ່ວ່າຕຽງຄຳນາກາຍແລ້ວບໍ່ແມ່ນ ນັ້ນກໍບ່າວຕຽງຄຳອີກຄົນໜຶ່ງ ພີ່ນ້ອງເອີຍເນາະ. ກໍຕຽງຄືກັນ ແຕ່ວ່າລົງທ້າຍດ້ວຍຄຳ ບ່າວຕຽງລົງທ້າຍດ້ວຍທອງ ອັນດຽວກັນ ພີ່ນ້ອງເອີຍເນາະ. ທອງກັບຄຳກໍອັນດຽວກັນ ຢູ່ຝັ່ງໄທກໍເອີ້ນທອງ ຢູ່ລາວເອີ້ນຄຳ ໄປຂາຍໄດ້ຄືກັນ ປະມານນັ້ນເນາະ. ເອົາ ມື້ນີ້ເຮົາກະຊິ ໂອ້ຍ ພີ່ນ້ອງເອີຍ ມີແນວເວົ້າແນວວ່າກັນຢູ່ຈັກເລັກຈັກໜ້ອຍເນາະ ມີປະມານສອງສາມເລື່ອງຫຼັກໆ ພີ່ນ້ອງເອີຍ ສອງສາມເລື່ອງເນາະ ສາມເລື່ອງສີ່ເລື່ອງພຸ້ນລະໄປ ມີເລື່ອງມີລາວຢູ່ມື້ນີ້ກໍໄດ້ ແຕ່ວ່າຊິເອົາເລື່ອງໃດດີກ່ອນລະ ເອົາເລື່ອງນີ້ກ່ອນ ເລື່ອງພໍ່ນ້ອງເທບກ່ອນເນາະ. ບ່າວຕຽງກໍບວກລົບຄູນຫານເບິ່ງຮຽບຮ້ອຍ ພີ່ນ້ອງເອີຍ ເບິດ 10 ປາຍລ້ານ 14 ລ້ານປາຍນີ້ແຫຼະ ນຳໂຕທີ່ຂອງບ່າວຕຽງຮັກສາພໍ່ນ້ອງເທບເນາະ ພີ່ນ້ອງເນາະ ສະເພາະແຕ່ໂຕຈ່າຍຄ່າໂຮງແພດໂຮງໝໍເພິ່ນນີ້ ນຳບ່າວລີກໍຈັກເບິດເທົ່າໃດ ພີ່ນ້ອງເອີຍ ອັນຍັງບໍ່ໄດ້ຖາມ ອັນນີ້ສະເພາະແຕ່ນຳສ່ວນບ່າວຕຽງເນາະ ຄ່າຮັກສາຂອງເພິ່ນ ແລ້ວກໍຍັງບໍ່ໄດ້ໄລ່ໂຕອັນຈ່າຍຂະຫຍົງຂະແຫຍງ ໂຕຊື້ຫັ້ນຊື້ນີ້ອີກກໍບໍ່ໄດ້ໄລ່ ພີ່ນ້ອງເນາະ ຊິໄລ່ລວມໆເບິດແລ້ວກໍປະມານ 17-18 ລ້ານ ຊື້ຫັ້ນຊື້ນີ້ ຊື້ເຂົ້າຊື້ນ້ຳ ໄລ່ລວມເບິດ ເງິນຜູ້ໃຫຍ່ເພິ່ນຝາກມາໃຫ້ນະ ພີ່ນ້ອງເອີຍເນາະ ໄດ້ 20 ປາຍລ້ານ ກໍຍັງເຫຼືອນຳບ່າວຕຽງຫັ້ນ 5 ລ້ານປາຍ ຕອນທີ່ເຮົາໄລ່ອອກເບິດຮຽບຮ້ອຍເນາະ ແລ້ວບັດນີ້ບ່າວຕຽງກໍໄປຊື້ຊຸດນັກຮຽນ ຕອນບາງແລງນີ້ແຫຼະ ໃຫ້ນ້ອງເທບພ້ອມ ເບິດສາມຄົນເລີຍ ອ້າຍເພິ່ນ ນ້ອງເພິ່ນສອງຄົນ ບ່າວຕຽງຊິຜັກດັນໃຫ້ເຂົ້າໂຮງຮຽນເບິດທຸກຄົນ ພີ່ນ້ອງເອີຍ ຢ່າງບໍ່ໄດ້ກະໃຫ້ໄດ້ອ່ານໄດ້ຂຽນເປັນ ພໍບໍ່ໃຫ້ໃຜຕົວະໃຜຕົ້ມໄດ້. ນ້ອງເທບເພິ່ນເປັນຄົນສະຫຼຽວສະຫຼາດ ພີ່ນ້ອງເອີຍເນາະ ກໍເລີຍຢາກໃຫ້ເພິ່ນໄດ້ຮ່ຳໄດ້ຮຽນ ເພື່ອເພິ່ນມີຄວາມຮູ້ມາສູ່ຄອບຄົວ ປະມານນັ້ນ ພີ່ນ້ອງເອີຍເນາະ. ກໍບ່າວຕຽງຢ້ານນ້ອງເພິ່ນເສຍອະນາຄົດ ຊື້ຈັດໃຫ້ແລ້ວ ມື້ນີ້ຈັດເຕັມເລີຍ ກໍຊິຍັງເຫຼືອຢູ່ 4 ລ້ານປາຍ ຄຳຊິໄລ່ແລ້ວກໍໄດ້ຕອນນີ້ ພີ່ນ້ອງເອີຍເນາະ. 4 ລ້ານປາຍນີ້ກໍ ບັດນີ້ບ່າວຕຽງໄປຖາມຄວາມເຫັນທາງຄອບຄົວເພິ່ນ ພີ່ນ້ອງເອີຍ ວ່າເງິນແຕ່ກີ້ນີ້ ເງິນຍັງເຫຼືອ 5 ລ້ານປາຍ ເພິ່ນຢາກໄດ້ຫຍັງ ສິ່ງສຳຄັນຫັ້ນນະ ເຮົາຕ້ອງຖາມເພິ່ນກ່ອນ ວ່າມັນເຫຼືອຈາກການຮັກສາ ເຮົາຕ້ອງມອບໃຫ້ເພິ່ນທຸກເຄສ ບ່າວຕຽງເນາະ ເຫຼືອໜ້ອຍມອບໜ້ອຍ ເຫຼືອຫຼາຍມອບຫຼາຍ. ຜ່ານມາຄືຕັ້ງແຕ່ນ້ອງໝູນ້ອງຫຍັງຜ່າຕັດມາພຸ້ນ ນ້ອງໝູກໍເຫຼືອ 60,000 ກວ່າບາດ ແລ້ວກະຂອງນ້ອງນາກໍເຫຼືອ 60,000 ກວ່າບາດນັ້ນແຫຼະ ຊື້ລົດໄຖລົດຫຍັງໃຫ້ເພິ່ນ. ແລ້ວກະນ້ອງວັນໄຊ ນ້ອງສິງໄຊສາຍຊິງເຮົານີ້ອີກ ພີ່ນ້ອງ ກໍຊື້ລົດຈັກໃຫ້ເພິ່ນແດ່ ແລ້ວກະມອບເງິນໃຫ້ເພິ່ນອີກເນາະ ຈຳນວນ 40,000 ບາດ ມອບໃຫ້ເພິ່ນເບິດທຸກກີບທຸກບາດນະ ພີ່ນ້ອງເອີຍເນາະ. ແລ້ວກະເຮົາກະເກັບພວກອັນນີ້ໄວ້ ພວກໃບເສັດຈ່າຍໂຮງແພດໂຮງໝໍ ເກັບໄວ້ເນາະ ພີ່ນ້ອງເນາະ ໄວ້ເພື່ອມີຄົນເວົ້າວ່າ ໂອ້ ເຈົ້າແນວນັ້ນແນວນີ້ ເງິນຄຳນັ້ນແນວນີ້ ເຮົາກະເອົາໂຕນີ້ມາໃຫ້ເພິ່ນເບິ່ງ ຫຼັກຖານຊັ້ນດີ ພີ່ນ້ອງເອີຍເນາະ. ນີ້ ບໍ່ເຊື່ອກໍມາເອົາຢູ່ນີ້ ມັນຊິຖືກຊິແພງກະໄປໂທດໂຮງໝໍ, ໂຮງໝໍເປັນຄົນອອກບິນໃຫ້ເຮົາເນາະ, ເຮົາກະຈ່າຍໄປຕາມນັ້ນແຫຼະພີ່ນ້ອງເອີຍ. ເຫຼືອເທົ່າໃດເຮົາກະມອບໃຫ້ເພິ່ນພີ່ນ້ອງເອີຍເນາະ, ກະມັນຊິໄດ້ບໍ່ມີບັນຫາໃນອະນາຄົດພີ່ນ້ອງເອີຍ. ເພາະວ່າໂຕນີ້ນີ້ ບ່າວຕຽງວ່າດີເດ້, ມັນເປັນໃບເຊັດໂລດ ຂອງໂຮງໝໍໂລດ. ເຮົາບໍ່ຕ້ອງຈົດ ບໍ່ຕ້ອງແຕ້ມເອົານະ. ຖ້າເຮົາຂຽນເອົານີ້ພີ່ນ້ອງເອີຍ ມັນກະມີແນວເວົ້າແນວວ່າຕໍ່ອີກ. ເຮົາຂຽນເອົານີ້ ໂອ້ ແມ່ນແຫຼະ ຂຽນນະ ມັນຂຽນໄດ້ ຂຽນໃສ່ຕົວເລກເພີ່ມເອົາກໍໄດ້. ແຕ່ອັນນີ້ບໍ່ ຂອງໂຮງໝໍ ປິ່ນອອກມາໃຫ້ເລີຍຢູ່ໃນຄອມ. ພີ່ນ້ອງເອີຍ ຕົວະຕົ້ມກັນບໍ່ໄດ້ເນາະ. ພີ່ນ້ອງ FC ຫຼາຍຄົນກໍຮູ້ແລ້ວແຫຼະເລື່ອງນີ້ພີ່ນ້ອງເອີຍ. ແຕ່ບ່າວຕຽງຊ່ອຍມາຫຼາຍຟ້າຫຼາຍປີ ແຕ່ຄົນຢາກເຊາະຢາກແຊະເຮົາຫັ້ນນະ ເຮົາກໍຕ້ອງເກັບໄວ້. ຄືເລື່ອງປັດຈຸບັນນີ້ກໍບ່າວຕຽງເຫັນ ໂອ້ຍ ພີ່ນ້ອງເອີຍ ພະອາຈານຄຶກລິດເນາະ ປະນາປະພົງ ເປັນພະຮູບດຽວທີ່ບ່າວຕຽງເຄົາລົບນັບຖືຢ່າງສູງສຸດ ແລະເພິ່ນກໍມີບັນຫາຢູ່ໃນນະຕອນນີ້. ອັນນີ້ຈັ່ງຄ່ອຍເວົ້າກັນເລື່ອງນັ້ນພີ່ນ້ອງເອີຍ. ຕໍ່ເລື່ອງພໍ່ນ້ອງເທບໃຫ້ມັນແລ້ວກ່ອນ. ບັດນີ້ທາງເຮົາກະຖາມເພິ່ນເນາະ ເພິ່ນວ່າຢາກໄດ້ລົດຈັກ. ລົດຈັກມັນກະຂັ້ນຕ່ຳມັນນີ້ກະ 20,000 ປາຍ 20,000 ປາຍ. ຍົກຕົວຢ່າງ ບ່າວຕຽງເຄີຍຊື້ໄປໃຫ້ເພິ່ນແຕ່ລະຄັນແຕ່ລະຄົນນັ້ນ ປະມານ 26,000 25,000. ບ່າວຕຽງໄປຊື້ນີ້ ຮ້ານເພິ່ນເອົາໃຫ້ຢູ່ລະ 25,000. ບ່າວຕຽງເປັນລູກຄ້າປະຈຳ 25,000 ເນາະ ຄູນໃຫ້ເລດເງິນເທົ່າໃດກໍດຽວນີ້ ຫົກ ຫ້າ ກໍໄດ້ ປະມານ 16 ລ້ານ 16,250,000 ກີບ. ເງິນບ່າວຕຽງມີຢູ່ 5 ລ້ານ ເຫຼືອ 4 ລ້ານປາຍຊ້ຳຕອນນີ້ ເພາະວ່າຊື້ຊຸດນັກຮຽນໃຫ້ນ້ອງເທບ ແລະນຳບ່າວລີຄືວ່າລ້ານປາຍ ນຳບ່າວນິວ 2 ລ້ານປາຍ ລວມແລ້ວ ຫ້າ ຫົກ ເຈັດ ປະມານ 7-8 ລ້ານ ປະມານນີ້ ປະມານ 8 ລ້ານ. ມັນກໍຊິຍັງເຫຼືອຢູ່ປະມານ 8 ລ້ານ ເພາະມັນສອງແປດ 16 ເດ້ ມັນ 16 ລ້ານ ປະມານເຫຼືອຢູ່ 8 ລ້ານ ເປັນເງິນບາດກໍໝື່ນປາຍ ພີ່ນ້ອງ. ມັນຂາດຢູ່ໝື່ນກວ່າບາດນິດໆ ມັນ 11,000 12,000 ປະມານນີ້. ຖ້າຄຳມີກໍຊິຊື້ລົດຈັກໃຫ້ລາວແຫຼະ ລາວວ່າຢາກໄດ້ໄປຂາຍພຸ້ມພວງ ພີ່ນ້ອງເອີຍເນາະ. ຢາກໄດ້ໃຫ້ເມຍໄດ້ໄປຂາຍຕະຫຼາດນ້ອຍນະ ພຸ້ມພວງທີ່ເພິ່ນຂັບລົດຈັກຫ້ອຍຂອງອີຕຸງອີຕາງ ອັນໄປເລາະຕາມໝູ່ບ້ານຫັ້ນແຫຼະ ພີ່ນ້ອງເອີຍ ປະມານນັ້ນ. ແລ້ວກໍບ່າວຕຽງວ່າ ເອົ້າ ຊິເກັບ ລອງເກັບລອງເບິ່ງນະ ເກັບລອງເບິ່ງ ເພື່ອວ່າຊິມີຜູ້ໃຈບຸນຢາກຊ່ອຍລາວ ເພາະວ່າລາວຄິດແບບແນວດີຫັ້ນນະ ແນວທີ່ບ່າວຕຽງຢາກສົ່ງເສີມ. ລາວບໍ່ໄດ້ຄິດທີ່ເອົາໄປເຮັດທີ່ວ່າແນວມັນບໍ່ດີ. ແຕ່ວ່າເລື່ອງກະຕູບນ້ອຍລາວກໍສຳຄັນແຫຼະ ກໍຢາກເຮັດໃຫ້ລາວໃໝ່ຢູ່ ແຕ່ວ່າໂຕນີ້ກໍສຳຄັນຫັ້ນນະ. ມັນສອງຢ່າງນະຕອນນີ້ນະ ຈະສ້ອມແຊມກະຕູບຫຍັງໃຫ້ລາວແດ່ ແລ້ວກໍ ແຕ່ວ່າລົດຈັກນີ້ກໍສຳຄັນ ຊິໄດ້ໄປສົ່ງນ້ອງເທບນ້ອງຫຍັງໄປໂຮງຮຽນ ໄປໂນ່ນນີ້ ມັນກໍສະດວກສະບາຍຫັ້ນແຫຼະ. ມັນກໍແນ່ນອນ ກໍແມ່ນຢູ່ພີ່ນ້ອງເອີຍເນາະ. ຖ້າບໍ່ມີໂຕນີ້ກໍແມ່ນຕັດແຂ້ງຕັດຂາເລີຍນະ. ໄປຫານັ້ນຫານີ້ມາໄດ້ ກໍເພື່ອຊິຍ່າງໄປຂາຍກັນແລ້ວຢູ່ປ່າພຸ້ນ ເພື່ອຊິອອກໄປຂາຍຍ່າງໄປ ມັນກໍບໍ່ແມ່ນງ່າຍໆ ພີ່ນ້ອງເອີຍເນາະ ກໍລຳບາກຢູ່. ບ່າວຕຽງກໍຄິດເຫັນຢູ່ໂຕນີ້ກໍໄດ້ ພີ່ນ້ອງເອີຍ. ຖ້າວ່າລວບລວມເບິ່ງກ່ອນ ຖ້າມັນສຸດຂອງສຸດ ມັນບໍ່ມີຜູ້ໃຫຍ່ຊ່ອຍດີ ກໍແມ່ນຊິໄດ້ໄປເຮັດຕູບໃຫ້ລາວ ຫຼືວ່າເອົາເງິນມອບໃຫ້ລາວ ປະມານນັ້ນ ພີ່ນ້ອງເອີຍເນາະ. ແຕ່ບ່າວຕຽງກໍຢາກລວບລວມໄວ້ຊື້ໃຫ້ລາວ ເພື່ອມີຜູ້ໃຫຍ່ໃຈບຸນຢາກຊ່ອຍ ຢາກຊ່ອຍເພິ່ນ ພີ່ນ້ອງເອີຍເນາະ. ເລື່ອງນ້ອງເທບກໍຜັກດັນໃຫ້ຮຽນເນາະ ເພື່ອຈະໄດ້ມີຄວາມຮູ້ ຈັ່ງໃດກໍຕ້ອງຮຽນ ພີ່ນ້ອງເອີຍ. ແລ້ວກໍເລື່ອງນີ້ແຫຼະ ເລື່ອງຄ່າໃຊ້ຈ່າຍນີ້ ແລ້ວກໍເລື່ອງລວບລວມຊື້ລົດຈັກໃຫ້ລາວນີ້ ປະມານນີ້ ສຳລັບພໍ່ນ້ອງເທບເນາະ. ໃນເລື່ອງການຊ່ວຍເຫຼືອຕໍ່ໄປ ພີ່ນ້ອງເອີຍ. ແລກໆ ກະຖ້າວ່າບໍ່ຮັກສາພໍ່ເພິ່ນນີ້ ກະຄືຊິພໍຈົນເຫຼືອພຸ້ນແຫຼະລົດຈັກ ແຕ່ວ່ານີ້ກະໄປຮັກສາ ແລ້ວກະເພິ່ນກະພະຍາຍາມ ເພິ່ນກະພະຍາຍາມຢູ່ເດ້ ພີ່ນ້ອງເອີຍ. ລາວກໍອອກແນວແບບວ່າບໍ່ຢາກອົດທົນປານໃດແດ່ ເປັນຄົນທີ່ບໍ່ຄ່ອຍຢາກອົດທົນໜ້ອຍໜຶ່ງ. ບາດນີ້ເຮົາກໍບອກກະນັ້ນລາວ ລາວກໍພະຍາຍາມຝຶກອົດທົນຕົນເອງເນາະ ຄ່ອຍດືບຄ່ອຍເດົ້າໄປ ພີ່ນ້ອງເອີຍ. ເພື່ອບໍ່ຢາກໃຫ້ຢູ່ຊື່ໆ ເສັ້ນມັນຊິຈ່ອງ ບ່າວຕຽງບອກລາວ. ກະຟັງໄປນຳກັນ ພີ່ນ້ອງເອີຍເນາະ. ແລ້ວກະມາໂຕນ້ອງເທບນັ້ນແຫຼະ ໂຕສຳຄັນກໍຄືນ້ອງເທບ ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງກໍອີ່ຕົນ ກໍອີ່ຕົນນ້ອງເທບນັ້ນແຫຼະ ຢາກຊ່ອຍນ້ອງເທບເພິ່ນ ກັບໃຫ້ໄດ້ຮ່ຳໄດ້ຮຽນ ໃຫ້ມີໝ່ອງຢູ່ອາໄສຫັ້ນແຫຼະ. ແຕ່ກໍວ່າກັນໄປ ພີ່ນ້ອງເອີຍ ຊ່ອຍໄດ້ສ່ຳໃດກໍຊ່ອຍກັນໄປ ເພາະວ່າເຮົາກໍຊ່ອຍຕາມເງິນທີ່ມີ ຜູ້ໃຫຍ່ເພິ່ນຝາກມາສ່ຳໃດ ເຮົາກໍຊ່ອຍສ່ຳນັ້ນເນາະ. ກໍຕິດຕາມເບິ່ງຕອນຕໍ່ໄປ ວ່ານ້ອງເພິ່ນຊິໄດ້ຮັບການຊ່ວຍເຫຼືອຫຍັງແດ່ ນັ້ນແຫຼະ. ເຮົາກໍເປັນແຄ່ສະພານບຸນ ພີ່ນ້ອງເອີຍ. ໂອ້ ຄ່າໃຊ້ຈ່າຍບ່າວຕຽງ ເງິນສ່ວນໂຕບ່າວຕຽງຄືໄປນີ້ກໍຫຼາຍເດ້ ຊື້ກິນຊື້ຢາກໂນ່ນນີ້ນັ້ນ ບາງເທື່ອກໍບໍ່ໄດ້ເອົາເງິນຜູ້ໃຫຍ່ເພິ່ນຝາກມາຊ່ອຍ ກໍຄືຊ່ອຍເພິ່ນນັ້ນແຫຼະ. ນອກຈາກວ່າຊື້ໃຫ້ກ່ຽວກັບໂຕເພິ່ນນະ ແມ່ນເຮົາກໍເອົາເງິນໃນຫັ້ນເນາະ ຊື້ວ່າເສື້ອຜ້າໜ້າແພໃຫ້ເພິ່ນເອງຫັ້ນແຫຼະ ແມ່ນເອົາໃນຫັ້ນ. ຂອງສ່ວນໂຕບ່າວຕຽງ ລະຫວ່າງໄປຢ້ຽມໂຮງບອກໂຮງບານໂນ່ນນີ້ກໍເງິນບ່າວຕຽງ ເງິນຢູທູບນັ້ນແຫຼະ ກໍໄດ້ບໍ່ຫຼວງບໍ່ຫຼາຍ ແຕ່ພໍບິແບ່ງກັນໄປເນາະ ພີ່ນ້ອງເນາະ. ພໍເຮົາໄດ້ຊ່ອຍແລ້ວກໍຊ່ອຍເຕັມທີ່. ເຮົາເປັນຄົນເຄີຍໃຫ້ ເຄີຍແບ່ງປັນ ມັນກໍອົດບໍ່ໄດ້ ພີ່ນ້ອງເອີຍ ອົດບໍ່ໄດ້ ເຫັນແລ້ວກໍຈົກເບິດ. ບ່າວຕຽງເປັນຄົນທີ່ເກັບເງິນບໍ່ຢູ່ເນາະ. ກໍບໍ່ເປັນຫຍັງ ເອົາບຸນເອົາກຸສົນນຳກັນ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າດຽວເກັບເງິນໄປກໍພໍແລ້ວ ກໍຈັ່ງຊິຊື້ໃຫ້ລາວລົດຈັກ ພີ່ນ້ອງເອີຍ. ແນວໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ເຮົາກໍບໍ່ຮູ້ວ່າຊິໄດ້ພໍຫຼືບໍ່ພໍ ກໍວ່າກັນໄປ ພີ່ນ້ອງເອີຍ. ແລ້ວກໍມາປະເດັນເລື່ອງທີສອງ ບາດນີ້ ວິດຈາກພໍ່ນ້ອງເທບ ຄອບຄົວນ້ອງເທບ. ປະເດັນທີສອງກໍເວົ້າກໍບໍ່ໄດ້ເລີຍ ພີ່ນ້ອງ ເຫັນຫຼາຍແຮງໃນຂ່າວນະ ເລື່ອງບັນຊີຖືກອາຍັດ ພີ່ນ້ອງເນາະ. ບັນຊີຖືກອາຍັດນີ້ກະເປັນວົງກວ້າງ ຂອງມາຂ້າມປະເທດ ເປັນພີ່ນ້ອງຝັ່ງໄທເຮົາບາດນີ້ ພີ່ນ້ອງເນາະ. ກະ ໂອ້ ທາງບ່າວຕຽງກະໄດ້ຮັບຂ່າວຫຼາຍມື້ເຕີບ ພີ່ນ້ອງເນາະ. ເບິ່ງໃນຂ່າວໃນຫຍັງກະວຸ້ນ ສາລະວຸ້ນຢູ່ເດ້. ເລີ່ມຫາວນອນແລ້ວ ເພາະວ່າເປັນຫຍັງຈັ່ງສາລະວຸ້ນ? ຄົນລາວເຮົາກໍເປີດບັນຊີຢູ່ໄທກໍຫຼາຍ ຫຼາຍແຮງ ພີ່ນ້ອງເນາະ. ເພາະວ່າມັນຊິລິ້ງກັນໄປແບບ ຄືແບບມີທຸລະກິດໂນ່ນນີ້ນັ້ນ ຢູ່ໄທຢູ່ຫຍັງຈັ່ງຊີ້ນະ ກໍຕ້ອງຈຳເປັນຕ້ອງໄດ້ເປີດບັນຊີຢູ່ໄທເດ້ ເພື່ອອຳນວຍຄວາມສະດວກໃຫ້ກັບບໍລິສັດຕ່າງໆ ຜູ້ທີ່ເພິ່ນໄປມີທຸລະກິດໂນ່ນນີ້ນັ້ນເນາະ. ແລ້ວກໍເຖິງບໍ່ແມ່ນທຸລະກິດ ກໍແຮງງານ ແຮງງານນີ້ກໍຕ້ອງໄດ້ເປີດ ເພາະວ່າໃນຍຸກປັດຈຸບັນນີ້ ສ່ວນຫຼາຍຢູ່ລາວເຮົາກໍຫຼາຍໄດ໋ ໄປເຮັດໂຮງງານນີ້ຕ່າງໆນີ້ ແມ່ນເພິ່ນບໍ່ໄດ້ໃຊ້ເງິນສົດແລ້ວ ມີແຕ່ໂອນເຂົ້າບັນຊີເບິດທຸກຄົນ ສິ້ນເດືອນມາ ບໍ່ໄດ້ຈັບເງິນສົດແລ້ວ ພີ່ນ້ອງ. ອັນນີ້ກໍຄືກັນເນາະ ຢູ່ໄທ ເພາະວ່າມັນຊິມີປະກັນສັງຄົມ ປະກັນສຸຂະພາບ ປະກັນນັ້ນປະກັນນີ້ ຊຶ່ງບ່າວຕຽງເອງນີ້ກໍເຮັດປະກັນໄດ໋ ປະກັນສຸຂະພາບ ພີ່ນ້ອງເອີຍເນາະ ເຮັດຢູ່ຝັ່ງໄທ ເພາະວ່າເຮົາກໍເຮັດໄວ້ເພື່ອວ່າເປັນນັ້ນເປັນນີ້ເຮົາໄປກໍຊິໄດ້ມີ ບ່າວຕຽງມີປະກັນຢູ່ໄດ໋ ພີ່ນ້ອງເອີຍເນາະ. ແລ້ວກໍຕ້ອງມີບາດນີ້ ເພື່ອເພິ່ນຊິໂອນເງິນເຂົ້ານັ້ນນີ້ ອັນນະ ກໍສ່ວນຫຼາຍເຕີບແຫຼະ ຊິມີບັນຊີໄທ. ແຕ່ວ່າຄົນລາວເຮົາກໍຍັງບໍ່ເຫັນອັນນັ້ນປານໃດ ແຕ່ວ່າຄົນໄທເອງ ພີ່ນ້ອງຝັ່ງໄທເອງກໍເຫັນວ່າປິດບັນຊີອີ່ຫຍັງກໍຫຼາຍ ພີ່ນ້ອງເອີຍເນາະ. ໂຕນັ້ນບໍ່ສຳຄັນປານໃດດອກ ແຕ່ໂຕບ່າວຕຽງເຫັນຂ່າວນະ ຂ່າວທີ່ເພິ່ນໄປຫຸ້ມ ອັນວ່າ ກົດເງິນອອກມານະ ພີ່ນ້ອງເນາະ. ເພິ່ນຢ້ານຖືກອາຍັດບັນຊີ ແລ້ວກໍກົດອອກມາຫຼາຍໆ. ໂອ້ຍ ບ່າວຕຽງກໍວ່າ ພີ່ນ້ອງເອີຍ ບ່າວຕຽງກໍຄິດຢູ່ໃນເລື່ອງນີ້ນະເນາະ. ຖ້າມີເງິນຫຼາຍນີ້ ບໍ່ວ່າຊິເປັນບັນຊີທະນາຄານຢູ່ລາວຢູ່ໄທຄືກັນເດ້ ມັນຍັງມີບັນຫາ. ຄົນລາວນີ້ກໍອອກມາເວົ້າຫຼາຍເດ້ ຜູ້ທີ່ເພິ່ນອິນຟູດັງໆແດ່ນະ ພີ່ນ້ອງເອີຍ. ແຕ່ບ່າວຕຽງກໍບໍ່ໄດ້ຢາກເວົ້າດອກເລື່ອງແບບນີ້. ເຮົາກໍ ມັນຈັກຊິໄດ້ເວົ້າໄປນີ້ກໍຈັກຊິມີຫຍັງດີຂຶ້ນນະ. ຄືເວລາເຮົາໄປຝາກນີ້ ເທົ່າໃດກໍໄດ້ ໄປຝາກ ຫອບເປັນກະສອບໄປຝາກໄດ້. ອັນນີ້ເວົ້າເຖິງທະນາຄານລາວເດີ ບໍ່ໄດ້ເວົ້າເຖິງພີ່ນ້ອງທະນາຄານໄທ ພີ່ນ້ອງເອີຍ. ເລົ່າໃຫ້ຟັງໜ້ອຍໜຶ່ງ ເຮົາເອົາໄປຝາກນີ້ເທົ່າໃດກໍໄດ້ ແຕ່ເວລາເຮົາໄປຖອນມານີ້ ຍົກຕົວຢ່າງ ຄົນແບບເພິ່ນເຮັດທຸລະກຳທາງການເງິນ ແບບວ່າເຮັດກ່ຽວກັບເງິນກັບທອງຢູ່ແລ້ວນະ. ຍົກຕົວຢ່າງ ເພິ່ນຊື້ລົດຊື້ລາງ ເປັນເຈົ້າຂອງອູ່ລົດອີ່ຫຍັງຕ່າງໆ ເພິ່ນຖອນອອກມາໄດ້ຫຼາຍຕື້ຊີ້ນະ. ຕື້ຄືພັນລ້ານນະ ບ້ານເຮົາເອີ້ນຕື້ ຝັ່ງໄທເອີ້ນພັນລ້ານ. ຖອນອອກມາເທື່ອຫຼາຍພັນລ້ານ ບາດນີ້ນະ ບໍ່ໄດ້ ພີ່ນ້ອງເອີຍ. ກະໄດ້ຢູ່ ແຕ່ວ່າຫາກ ກະມີຂໍ້ຈຳກັດວ່າຕ້ອງຖອນເທົ່ານັ້ນເທົ່ານີ້. ຍົກຕົວຢ່າງຄືບ່າວຕຽງເຄີຍຝາກໃນທະນາຄານແຫ່ງໜຶ່ງເນາະ ແລ້ວເຮົາຢາກຖອນມາຊ່ວງຈຳເປັນ ຈຳເປັນອີ່ຫຍັງກໍຊ່ວງບ່າວຕຽງເກີດອຸບັດຕິເຫດນີ້ແຫຼະເນາະ ແລ້ວມັນຕ້ອງໄດ້ໃຊ້ເງິນໃຊ້ຄຳຫຼາຍແສນບາດຕອນນັ້ນ. ບ່າວຕຽງກໍເງິນບໍ່ຫຼາຍດອກ ກະ 3-4 ແສນນີ້ຝາກກໍມີຢູ່ ເວົ້າຕາມຕົງໂລດພີ່ນ້ອງເອີຍ 3-4 ແສນບາດ. ແລ້ວບາດນີ້ໄປໂອນ ອັນນ່າ ບໍ່ແມ່ນໂອນ ໄປຖອນ ຢາກໄດ້ 200,000 ບາດ ບໍ່ໄດ້ ພີ່ນ້ອງເອີຍເນາະ. ແບບວ່າຖາມຫາເຫດຜົນວ່າເອົາໄປຫຍັງ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເອີຍ. ແລ້ວກໍຫຼາຍຄົນເຈີນະແບບນີ້ ລັກສະນະແບບ ເວລາເອົາໄປຝາກນີ້ເທື່ອລະ 100 ລ້ານ ພັນລ້ານໄດ້ ແຕ່ວ່າເອົາຖອນອອກມານີ້ໄດ້ເທື່ອລະໜ້ອຍ. ຖາມຫາເຫດຜົນວ່າເອົາໄປຫຍັງ ກໍອ້າງວ່າເງິນຖອນໄດ້ເທື່ອລະສ່ຳນີ້ ມື້ລະສ່ຳນີ້ ມື້ລະປະມານ 50,000 ບາດ ຫຼືບໍ່ເກີນ 100,000 ບາດຊີ້ນະພີ່ນ້ອງ. ມັນຊິເອົາໄປເຮັດຫຍັງໄດ້? ຍົກຕົວຢ່າງ ຄົນມີເງິນ ຢາກເອົາເງິນໄປຊື້ລົດລ້ານກວ່າບາດ ລົດຄືຂອງບ່າວບຸນ ບ່າວຕຽງຊື້ນີ້ ໄປຖອນລ້ານກວ່າບາດບໍ່ໄດ້ ພີ່ນ້ອງເອີຍເນາະ. ອັນນີ້ມັນກະແຕ່ເຫິງແລ້ວ ແຕ່ປີສອງປີກ່ອນພຸ້ນແຫຼະ ຕັ້ງແຕ່ຄາວກ່ອນໆ ບ່າວຕຽງເກີດອຸບັດຕິເຫດພຸ້ນ. ແຕ່ວ່າພັກຫຼັງນີ້ກໍບໍ່ໄດ້ເຄີຍໄປຖອນຫຍັງດອກ ເພາະວ່າບໍ່ໄດ້ມີເງິນຫຼວງຫຼາຍ ແມ່ນເວົ້າແຕ່ກ່ອນ ອັນນີ້ນະພີ່ນ້ອງເອີຍ. ກໍມີແຕ່ໂອນເລັກໆນ້ອຍໆ ເທື່ອລະໝື່ນ ເທື່ອລະສີ່ຫ້າພັນ ໝື່ນສອງໝື່ນນີ້ກໍໄດ້ປົກກະຕິເນາະ. ແຕ່ວ່າເປັນຫຼັກແສນ ຫຼາຍໆແສນບາດກໍບໍ່ໄດ້ຖອນ ບໍ່ໄດ້ຫຍັງແຫຼະພີ່ນ້ອງ ມັນບໍ່ມີ. ເວົ້ານີ້ເວົ້າເລື່ອງແຕ່ກີ້ ແຕ່ວ່າດຽວນີ້ເພິ່ນກໍປັບປຸງແລ້ວບໍ່ຈັກແລ້ວ ເຮົາກໍບໍ່ຮູ້ເນາະ. ເວົ້າເລື່ອງທະນາຄານຊະ. ບັດນີ້ຫຼາຍຜູ້ຫຼາຍຄົນ ຄົນລາວກໍເລີຍບໍ່ຄ່ອຍນິຍົມປານໃດ ຫັນມາຊື້ທອງຊື້ຄຳໄວ້ນະ ພີ່ນ້ອງເອີຍ. ບໍ່ຄ່ອຍນິຍົມເອົາເງິນໄປຝາກໄວ້ທະນາຄານປານໃດ. ພີ່ນ້ອງອາດຈະເຫັນບາງຄົນ ຄົນລາວເຮົາ ທີ່ເພິ່ນພໍໄດ້ພໍມີຫາໄດ້ແດ່ ລາງເທື່ອລູກຫຼານລູກເຕົ້າໄປເຮັດງານຢູ່ໄທໄດ້ເງິນມາ ປີໜຶ່ງກໍສະສົມໄດ້ຫຼາຍສີ່ຫ້າໝື່ນບາດ ຫຼືວ່າເປັນແສນບາດ. ບ່າວຕຽງກໍເຄີຍໄດ້ ແຕ່ກ່ອນໄປຫາເຮັດງານຢູ່ໄທກໍໄດ້ຢູ່ປີລະແສນສອງແສນບາດໄດ້ເດ້ ບ່າວຕຽງສອງຄົນກັບສາວໃບເພີນໄປຫາ ພີ່ນ້ອງເອີຍເນາະ. ເພາະຢູ່ຮ້ານອາຫານມັນກໍໄດ້ຕິບໄດ້ຫຍັງແດ່ ເດືອນໜຶ່ງກໍເຫຼືອ 20,000 30,000 ໄປໄດ້ສອງຄົນ. ແລ້ວບັດນີ້ຝາກມານີ້ ເພິ່ນກໍ ສ່ວນຫຼາຍຄົນລາວຢູ່ບ້ານເຮົາກໍບໍ່ຢາກຄ່ອຍນິຍົມປານໃດນະ ພີ່ນ້ອງເນາະ ເພາະມັນຫຍຸ້ງຍາກແບບຊີ້ແຫຼະ ກໍເລີຍບໍ່ຄ່ອຍນິຍົມເອົາເງິນໄປຝາກທະນາຄານ. ແລະໄປຊື້ຄຳມາໄວ້. ພີ່ນ້ອງອາດຈະເຫັນແຂນໃນຄໍໃນຫຍັງ ຄ້າຍໆວ່າຄືອວດ ແຕ່ກໍບໍ່ແມ່ນອວດດອກພີ່ນ້ອງເອີຍ ເພາະວ່າມັນກະແກມຢາກອວດໜ້ອຍໜຶ່ງກໍວ່າແມ່ນເນາະ. ເອົາ ເວົ້າຊັ້ນກັບໄປກັບມາພີ່ນ້ອງເອີຍ ແບບວ່າໄປຊື້ຄຳມາແລ້ວ ມັນເປັນສ້ອຍ ສົມມຸດວ່າຊິເອົາໄວ້ໃນຕູ້ກໍຈັກຈັ່ງໃດຢູ່ ກໍເອົາໄປແຂນຊະ. ເງິນກໍບໍ່ໄດ້ຫຼາຍດອກ ທີ່ຈິງບ່າວຕຽງເວົ້ານີ້ຫຼາຍ ບ່າວຕຽງເຫັນມາຫຼາຍ ບ່າວຕຽງຮູ້ດີ. ບາງເທື່ອເງິນເຂົານະເບິດເທົ່ານັ້ນແຫຼະ ທີ່ເຫັນໃນຄໍໃນແຂນ ຄືຊື້ໄວ້ ແລ້ວໄວ້ເປັນເງິນສົດ ແລ້ວມັນບໍ່ຢາກຍັງ ມັນຊື້ກິນເບິດນັ້ນນະ. ແລະຊື້ເປັນທອງເປັນຄຳໄວ້ ເວລາຍາມເຈັບເປັນ ເວລາຍາມເດືອດຮ້ອນ ຍາມສຸກເສີນ ເອົາໄປຂາຍ ປະມານນັ້ນ. ມັນກໍບໍ່ໄດ້ເລື່ອງມາກອີກເດ້. ເຈົ້າມີ 10 ບາດ 20 ບາດ ເອົາໄປຂາຍນີ້ແປັບດຽວເບິດຄຳທອງ ພີ່ນ້ອງເອີຍເນາະ. ກໍເລີຍນິຍົມແບບນັ້ນຊະສ່ວນໃຫຍ່ນະ ຄົນລາວເຮົາ ພີ່ນ້ອງເອີຍ ກໍບໍ່ໄດ້ວ່າທັງເບິດດອກ ຊະສ່ວນໃຫຍ່ ຈຳນວນໜຶ່ງ. ພີ່ນ້ອງຝັ່ງໄທກໍເຫັນຄອມເມັນຫຼາຍຢູ່ ເພິ່ນຄອມເມັນໃນຊ່ອງຂ່າວ ວ່າເຄີຍມີບັນຫາກ່ຽວກັບແບບນີ້ ເລື່ອງທະນາຄານອີ່ຫຍັງ ກ່ຽວກັບໂອນເງິນຄຳເນາະ ກໍວຸ່ນວາຍກັນຢູ່ພີ່ນ້ອງເອີຍເນາະ. ກໍຂໍໃຫ້ຜ່ານພົ້ນວິກິດໄປດ້ວຍດີເດີ ອີ່ຕົນເພິ່ນ. ບາງຄົນກໍມີເງິນ 4-5 ແສນບາດ ກໍຖືກລະງັບໄວ້ ເຮັດຫຍັງບໍ່ໄດ້ ໃຊ້ເງິນຕົວເອງກໍບໍ່ໄດ້ ຫາມາເມື່ອຍບໍ່ເມື່ອຍ ພີ່ນ້ອງເອີຍ. ກໍເຫັນໃຈຢູ່ເດີ ປານໃດກໍເນາະ. ໂອ້ຍ ຈັກແບບໃດ ກໍສູ້ໆຕໍ່ໄປ ພີ່ນ້ອງເອີຍ. ແລະບາງຄົນມີເງິນຫຼາຍກໍຍາກ ບາງຄົນບໍ່ມີກໍຍາກອີກ ພີ່ນ້ອງເອີຍ. ໂອ້ຍເນາະ ໂລກກໍຢູ່ຍາກ. ບາງຂ່າວດັງໆ ມີຍາຍຄົນໜຶ່ງໂອນເງິນໃຫ້ແກ້ງຄໍເຊັນເຕີເບິດ 5 ລ້ານບາດບໍ ໂອ້ ອັນນັ້ນກໍໄດ້ ພີ່ນ້ອງເອີຍເນາະ. ມັນກໍແບບຊີ້ນະ ຈັກແບບໃດຢູ່. ບັດນີ້ກໍ ມັນກໍຍາກ ພີ່ນ້ອງເອີຍ ຜູ້ເຮັດງານກໍໄດ້ ມັນກໍ ແຕ່ສ່ວນຫຼາຍກໍ ບ່າວຕຽງກໍວ່າ ມັນກໍຢາກແບບຢາກປິດ ຢາກອີ່ຫຍັງໄປ ກໍຢາກເຕີບໜຶ່ງຢູ່ເນາະ. ທັງທະນາຄານ ທັງເຈົ້າໜ້າທີ່ເພິ່ນກໍ ເພິ່ນເຮັດງານກໍ ມັນກໍຜິດກໍຖືກແດ່ ບ່າວຕຽງຄິດວ່ານະ. ເພາະບາງຄົນນີ້ເປັນແມ່ຄ້າຊາວຂາຍນີ້ແຫຼະ ເພາະວ່າໄປໂອນເງິນໃນຕະຫຼາດຕະລີ ສະແກນແຕັບໆໆ ມັນງ່າຍໆນະເນາະ ກໍບໍ່ຮູ້ວ່າເງິນແບບໃດແບບໃດ ກໍລຳບາກກັນໄປທົ່ວໜ້ານະ. ເວົ້າເລື່ອງເງິນນີ້ກໍໄດ້ ພີ່ນ້ອງເອີຍ. ເອົາ ກໍໃຫ້ມັນຜ່ານພົ້ນໄປໄດ້ດ້ວຍດີເນາະ ເວົ້າເລື່ອງວິກິດຂອງເງິນ ພີ່ນ້ອງເອີຍ. ແຕ່ວ່າເຮົາກໍເຫັນຂ່າວຢູ່ຝັ່ງໄທດອກ ມັນກໍເລີຍ ໂອ້ຍ ກໍໄດ້ຄິດເຫັນມັນຄວາມເດືອດຮ້ອນຂອງຜູ້ຫາເຊົ້າກິນຄ່ຳຫັ້ນແຫຼະ. ຜູ້ເພິ່ນລວຍອີ່ຫຼີກໍບໍ່ວ່າດອກເນາະ ກໍອີ່ຕົນນັ້ນນະ ພີ່ນ້ອງເອີຍ. ກໍຂໍໃຫ້ຜ່ານພົ້ນໄປໄດ້ດ້ວຍດີ. ຄົນບໍ່ມີເງິນກໍສະບາຍຢູ່ ຢາກອາຍັດກໍອາຍັດໄປໂລດ ເຮົາບໍ່ໄດ້ມີເງິນໃນທະນາຄານເດ້ ພີ່ນ້ອງເອີຍ. ນີ້ແຫຼະສາເຫດໜຶ່ງທີ່ບ່າວຕຽງກໍບໍ່ໄດ້ຄ່ອຍເອົາບັນຊີສ່ວນໂຕຮັບເງິນໄປມົ້ວຊົ່ວ ມີແຕ່ເອົາຮ້ານແລກປ່ຽນທີ່ເພິ່ນເປີດໄວ້ນະຮັບ. ຊ່ວງນີ້ພີ່ນ້ອງອາດຈະເຫັນວ່າບ່າວຕຽງເອົາແຕ່ເງິນຕົວນັ້ນ ເອົາແຕ່ບັນຊີຂອງຮ້ານແລກປ່ຽນຮັບ ແລ້ວກະເວລາເຮົາໄປເອົາກໍເສຍເປີເຊັນໃຫ້ເພິ່ນ ແລ້ວເຮົາກໍໄປມອບ ໄປຖ່າຍມອບໃຫ້ເພິ່ນ ແລ້ວກໍຈົບ. ຄືບໍ່ຢາກໃຫ້ເງິນມັນຜ່ານມາບັນຊີເຮົານະ ຜ່ານມາບັນຊີເຮົາ ແລ້ວກໍມັນມີບັນຫານຳຫຼັງຈັ່ງຊີ້ແຫຼະ ພີ່ນ້ອງເນາະ. ບັນຊີເຂົ້າຫຼາຍກະເງິນເພິ່ນກໍໄດ້ເສຍພາສີອີກ ທັງໆທີ່ບໍ່ແມ່ນເງິນເຮົາ ໂອນເຂົ້າມັນຫຼາຍເກີນກຳນົດກໍໄດ້ເສຍພາສີອີກ. ແຕ່ທີ່ຈິງເງິນເຮົາບໍ່ໄດ້ໄດ້ຫຍັງຈັກບາດ ແຖມຍັງໄດ້ເສຍຄ່າທຳນຽມອີກ ມາໂອນຂ້າມມາລາວ ແລ້ວກໍເອົາໄປຊ່ອຍເຂົາ ເສຍສອງທອດສາມທອດນະ ພີ່ນ້ອງ. ໂອ້ຍ ຖ້າໃຜບໍ່ຮູ້ນີ້ ໂອ້ຍ ມັນມີຫຍັງທີ່ສະຫຼັບຊັບຊ້ອນຢູ່ ແຕ່ເຮົາກໍບໍ່ຢາກເວົ້າ ເວົ້າຫຼາຍໄປຊິວ່າ ອ້າວ ເປັນສາຍບຸນ ຄືມັກຈົ່ມມັກເວົ້າ ເຮົາກໍເລີຍບໍ່ເວົ້າບໍ່ຈົ່ມ. ທີ່ຈິງມັນມີຫຍັງທີ່ຫຼາຍກວ່ານັ້ນ ພີ່ນ້ອງ ທີ່ເຮົາຕ້ອງເສຍຕ້ອງຈ່າຍນະ ເນາະ. ກໍມາຈົບເລື່ອງເງິນ ພີ່ນ້ອງເອີຍ ບັດນີ້ ແລ້ວກໍມາຕໍ່ເລື່ອງ ໂອ້ຍ ເລື່ອງພະເລື່ອງເຈົ້າ ພະອາຈານເດີ ພີ່ນ້ອງເອີຍ ສາທຸ. ບ່າວຕຽງກໍເຄີຍໄປ ຫຼາຍເທື່ອຫຼາຍຄັ້ງນັບບໍ່ຖ້ວນ ໄປປະຕິບັດທຳ ໄປຟັງທຳ ໄປໃສ່ບາດຢູ່ວັດນາປ່າພົງ ລຳນົກກາ ຄອງ 10 ປະທຸມທານີ ພີ່ນ້ອງເອີຍເນາະ. ພະອາຈານເພິ່ນເຜີຍແຜ່ຄຳສອນຂອງພະສຳມາສຳພຸດທະເຈົ້າ ເພາະວ່າເພິ່ນສອນແຕ່ຄຳພະພຸດທະເຈົ້າ ເພິ່ນບໍ່ໄດ້ເອົາຄຳເພິ່ນເອງມາເວົ້ານະ. ບ່າວຕຽງກໍສຶກສາປະຕິບັດນັ້ນແຫຼະ ທີ່ເຮັດເປັນຈຸດປ່ຽນເລີຍເດ້. ຈຸດປ່ຽນທີ່ບ່າວຕຽງຈະມາເຮັດເປັນສາຍບຸນນີ້ ຄືໄດ້ຟັງທຳມະ ແລ້ວກະເພິ່ນສອນເລິກຊຶ້ງເນາະ ເພາະມັນເປັນຄຳຂອງພະພຸດທະເຈົ້າແທ້ໆ ພີ່ນ້ອງເອີຍ. ເປັນຫຍັງຈຶ່ງວ່າແທ້? ບາງຄົນກໍຮູ້ແທ້ ແລ້ວກໍໄປຕວດສອບໄດ້ ຢູ່ໃນພະໄຕປິດົກກໍມີນະ ພີ່ນ້ອງເນາະ ໄປຕວດສອບກັນໄດ້. ບັດນີ້ມັນກະມີເລື່ອງລາວທີ່ວ່າຄົນກັ່ນແກ້ງພະອາຈານເພິ່ນແຫຼະ ພີ່ນ້ອງ ກໍຖືວ່າມີຄົນຮັກກໍຕ້ອງມີຄົນຊັງຫັ້ນນະ ແບບດຽວກັນເລີຍ ໃນວົງການ ໃນໂລກກະທຳນີ້ແຫຼະ ໂລກກະທຳແປດນີ້ ພີ່ນ້ອງເອີຍເນາະ ໃນວັດຕະສົງສານນີ້ແຫຼະ ມັນມີຄົນຮັກແລ້ວກໍມີຄົນຊັງ ແນ່ນອນ ກໍມີຄົນບໍ່ມັກ ມີຄົນ ມັນເວົ້າເລື່ອງທີ່ວ່າຜົນປະໂຫຍດກໍວ່າແມ່ນເນາະ ຢາກນັ້ນນີ້ ແລ້ວກໍຢາກ ຄ້າຍໆວ່າຢາກໃສ່ຮ້າຍປ້າຍສີຫຼາຍ ພີ່ນ້ອງເອີຍເນາະ. ແຕ່ເຮົາກໍບໍ່ຂໍເວົ້າສັດສ່ວນນັ້ນ ເພາະມັນເປັນເລື່ອງຂອງເພິ່ນ. ແຕ່ວ່າບ່າວຕຽງກໍເຊື່ອໄດ໋ ໃນຄຳທີ່ວ່າທາງພະອາຈານເພິ່ນມາເທດບອກສອນ ເຖິງແມ້ຈະວ່າມັນຊິເກີດອີ່ຫຍັງຂຶ້ນນະ ຊິເກີດອີ່ຫຍັງຂຶ້ນ ບ່າວຕຽງກໍຍັງຊິຂໍເຄົາລົບ ແລ້ວກໍສັດທາພະອາຈານເພິ່ນຄືເກົ່າເນາະ. ເພາະວ່າບ່າວຕຽງບໍ່ຮູ້ເດ້ ເຊື່ອຈັ່ງໃດບໍ່ຮູ້ ພີ່ນ້ອງເນາະ. ເພາະວ່າພະອາຈານເພິ່ນກໍແບບວ່າເວົ້າເລື່ອງກ່ຽວກັບເງິນກັບຄອງກັບຄຳນີ້ ແຮງແລ້ວນະ ພີ່ນ້ອງເນາະ. ແລ້ວມັນມີເລື່ອງນັ້ນນີ້ ເພິ່ນເອົາມາໃສ່ຮ້າຍປ້າຍສີ ແລ້ວກໍ ແຕ່ວ່າມັນເບິ່ງມັນບໍ່ແມ່ນເນື້ອຫັ້ນນະ ພີ່ນ້ອງ ມີແຕ່ເວົ້າແບບວ່າ ຫຼັກຖານຍັງບໍ່ມີມູນຄວາມຈິງທີ່ແບບວ່າມັນເປະໆ ແບບຄືແບບພາບມັນ ຍົກຕົວຢ່າງຄືເຫັນພະອາຈານເພິ່ນໄປໃກ້ນັ້ນນີ້ ທັງແມ່ອອກ ຫຼືວ່າສີກາເພິ່ນນະ ເຂົາກໍຍໍອອກມາແຕ່ ຊູມເອົາແຕ່ສອງຄົນຫັ້ນ ພີ່ນ້ອງເອີຍ. ແຕ່ວ່າທີ່ຈິງມັນຫຼາຍ ບັດພາບເພິ່ນເອົາມາເປີດແຫຼະ ຢູ່ໃນເພຈວັດນາປ່າພົງ ເພິ່ນມາເປີດແລ້ວມັນກໍຄົນລະຢ່າງກັນເລີຍນະ ຄືຄົນຢາກໃສ່ຮ້າຍປ້າຍສີ ຕັດອອກມາແຕ່ສ່ຳນັ້ນ ເອົາຍໍ່ໆອອກມາ ພີ່ນ້ອງເອີຍເນາະ. ແລ້ວມັນຄົນລະເລື່ອງກັນກັບທີ່ເຮົາເຄີຍໄດ້ເຫັນໄດ້ຮັບຮູ້ມານະ. ກໍເລີຍ ເອົ້າ ຈັ່ງໃດກໍເປັນກຳລັງໃຈ ພີ່ນ້ອງເອີຍ ໃຫ້ທາງພະອາຈານເພິ່ນເນາະ. ແຕ່ບ່າວຕຽງກໍເຊື່ອແຫຼະ ເລິກໆ ເຊື່ອຫຍັງ? ເຊື່ອວ່າທຳມະຍ່ອມຊະນະອະທຳ ພີ່ນ້ອງເອີຍ. ບ່າວຕຽງກໍຜ່ານມາຫຼາຍເລື່ອງຊີ້ນະ ເລື່ອງໂຈມຕີນັ້ນນີ້ນີ້ ຄືພີ່ນ້ອງຮູ້ແຫຼະ. ບ່າວຕຽງກໍບໍ່ໄດ້ເອົາອີ່ຫຍັງສູ້ ບໍ່ໄດ້ເອົາອຳນາດ ບໍ່ໄດ້ເອົາເງິນຄຳ ບໍ່ໄດ້ເອົາຫຍັງຊິໄປຫວ່ານໃຫ້ຜູ້ນັ້ນຜູ້ນີ້ ເພາະວ່າເຮົາບໍ່ມີເງິນຊິໄປຫວ່ານ ແລະ ເຮົາກໍບໍ່ໄດ້ເອົາອຳນາດໄປຂົ່ມເຫງ ບໍ່ໄດ້ອີ່ຫຍັງໃຜອີກ ເຮົາກໍບໍ່ມີອຳນາດ ມີແຕ່ໃຊ້ທຳມະ ທຳຄຳສອນພະພຸດທະເຈົ້ານີ້ແຫຼະ ຍຶດຖືໃນຫຼັກທຳຄຳສອນນີ້ແຫຼະ ພີ່ນ້ອງເອີຍເນາະ. ເຮົາກໍຮູ້ວ່າເຮົາເຮັດດີທີ່ສຸດແລ້ວນະ. ຍົກຢ່າງວ່າ ເອົາ ໂກງເງິນໂກງຄຳທີ່ເຂົາວ່າ ເອົາ ເຈົ້າກໍຢາກຮູ້ວ່າໂກງບໍ່ໂກງ ກໍມາເບິ່ງ ຫຼັກຖານຂ້ອຍມີ ເກັບໄວ້ຢູ່. ບໍ່ເຊື່ອກໍໄປເຊັກຢູ່ໃນໂຮງບານກໍໄດ້ເນາະ ໃນບັນຊີກໍຕວດສອບໄດ້ ເອົາດຶງສະເຕດເມັນອອກມາກໍໄດ້ ໂອນເຂົ້າເທົ່າໃດ ບ່າວຕຽງຈ່າຍໄປເທົ່າໃດ. ບ່າວຕຽງເຮັດຄລິບໃຫ້ເບິ່ງເບິດຕະຫຼອດນະ ເພາະນີ້ເປັນຫຼັກຖານຊັ້ນດີເລີຍ. ເຮົາເຮັດຄລິບຕອນຊື້ຕອນຂາຍຕອນຫຍັງກໍຖ່າຍຄລິບໄວ້ເບິດ. ອັນນັ້ນນະມັນດີສຸດແລ້ວ ກໍມາເບິ່ງ. ບ່າວຕຽງກໍອາໄສວ່າໂຕນີ້ແຫຼະ ເພາະວ່າເຮົາກໍບໍ່ໄດ້ໄປ ໂກງກິນໃຜນະ. ເຮົາບໍ່ໄດ້ເຄີຍແບບວ່າ ເພິ່ນໂອນເງິນມາໃຫ້ 10,000 ບາດ 20,000 ບາດ 5,000 ບາດ ຫາຍງຽບ ບໍ່ເອົາໄປມອບ ບໍ່ເອົາໄປຫຍັງ ບໍ່ເຫັນຫຍັງເລີຍ. ເຮົາຮູ້ສຶກວ່າບໍ່ໄດ້ມີແບບນັ້ນ ເຮົາກໍເລີຍເປັນອັນວ່າ ກໍບໍ່ໄດ້ຢ້ານຫຍັງ ພີ່ນ້ອງເນາະ. ມາກໍທົດສອບກໍມາ ຖ້າຜູ້ໃດວ່າຮູ້ວ່າໂອນເງິນໄປແລ້ວຍັງບໍ່ໄດ້ເອົາໄປໃຫ້ ສົ່ງມາ ສົ່ງມາຫາກໍໄດ້ເນາະ ພີ່ນ້ອງເອີຍ ວ່າ ເອົ້າ ນີ້ຍັງບໍ່ເຫັນນະ. ແຕ່ວ່າໃນລະຫວ່າງທີ່ວ່າ 10 ປາຍມື້ ຫຼື 10 ມື້ 2 ອາທິດນີ້ ຍັງບໍ່ຟ້າວຕັດສິນບ່າວຕຽງ. ບາງເທື່ອນີ້ບ່າວຕຽງຍັງທັນໄດ້ໄປ ຍົກຕົວຢ່າງຊະ ອັນນີ້ມັນກໍມີເດ້ ບໍ່ແມ່ນວ່າບໍ່ມີ. ຍົກຕົວຢ່າງຄືດຽວນີ້ກໍມີຄົນຝາກເງິນມາໃຫ້ 1,000 ບາດ ນ້ອງກະເດີຍກໍມີ ແລ້ວກໍນ້ອງຫານກໍມີ ນ້ອງສາລີກໍມີ ຄົນລະ 500 ບາດ ແລ້ວກໍນ້ອງວຽງແກ້ວກໍມີນີ້ ພີ່ນ້ອງເອີຍເນາະ. ຊຶ່ງວ່າເຮົາກໍທັນໄດ້ລົງໄປ ແຕ່ເພິ່ນຝາກມາເຫິງແລ້ວນີ້ ເກືອບເປັນເດືອນແລ້ວ ເຮົາຍັງທັນໄດ້ລົງໄປລາວໃຕ້ ເຮົາກໍຍັງທັນໄດ້ມອບໃຫ້. ແຕ່ບາງຄົນກໍຄິດວ່າ ຝາກໄປແລ້ວງຽບ ຄິດວ່າເຮົາໂກງ ມັນບໍ່ແມ່ນ. ອັນນັ້ນມັນກໍມີຢູ່ສ່ວນໜຶ່ງ ພີ່ນ້ອງເອີຍ ທີ່ເຮົາທັນໄດ້ໄປນີ້ ບ່າວຕຽງກໍບອກຢູ່ວ່າຍັງທັນໄດ້ລົງໄປລາວໃຕ້ ຍັງຄາພໍ່ນ້ອງເທບອີ່ຫຍັງຊີ້ແຫຼະ ເຮົາກໍເວົ້າຢູ່. ແຕ່ບາງຄົນຢາກເວົ້າໃສ່ເຮົານະ ມັນກໍມີແຫຼະແບບນີ້ ພີ່ນ້ອງເອີຍເນາະ. ບໍ່ວ່າບາງເທື່ອຊິເງິນ 500 ບາດ ຊິໃຫ້ບ່າວຕຽງແລ່ນໄປ 300 ກວ່າກິໂລ ສົມມຸດວ່າເຕີມນ້ຳມັນນະ 2,000 ກວ່າບາດ ເກືອບ 3,000 ບາດ ໄປກັບນະ 4-5,000 ບາດ ພີ່ນ້ອງເອີຍ. ເອົາເງິນ 500 ບາດໄປມອບໃຫ້ຜູ້ດຽວ ມັນກໍເກີນໄປບໍ ບາງເທື່ອນະ. ເຮົາກໍຕ້ອງຕຽມພ້ອມ ແລະ ເຮົາຊິລົງລາວໃຕ້ ເຮົາຕ້ອງໄລ່ແຕ່ລະຂັ້ນຕອນ ເຮົາໄປ ເຮົາຊິໄປເກັບງານຕົວນັ້ນຕົວນີ້ ເຮົາຕ້ອງແບບໄປແບບ ກໍຕ້ອງຍາວ 4-5 ມື້ ຫຼື ອາທິດໜຶ່ງຫັ້ນນະ. ເຮົາຕ້ອງໄລ່ເປັນແບບນັ້ນ ຕາລາງແບບນັ້ນ ພີ່ນ້ອງເອີຍ ກໍຢາກໃຫ້ເຂົ້າໃຈມຸມນີ້ນຳນະ. ບາງຄົນຜູ້ຈ້ອງທີ່ເວົ້າໃສ່ເຮົາກໍຈ້ອງອີ່ຫຼີ ບໍ່ໄດ້ວ່າຫຍັງ ກໍຈ້ອງຊິຂ້າເຮົາຢ່າງດຽວນະ. ຜູ້ຊິຂ້າກໍຊິຂ້າຢ່າງດຽວເດ້ ພີ່ນ້ອງ ບໍ່ໄດ້ສົນປີ້ສົນຄຸຍຫຍັງເລີຍ. ໂອ້ຍ ຜູ້ເຮົາເຮັດນີ້ຊິຕາຍເລີຍເນາະ ຈົນບໍ່ໄດ້ພັກບໍ່ໄດ້ຜ່ອນ ກໍຍັງວ່າບໍ່ດີຢູ່. ອັນນີ້ເວົ້າແຄ່ສ່ວນໜ້ອຍເດີພີ່ນ້ອງ ບາງຄົນກໍເພິ່ນເຂົ້າໃຈບ່າວຕຽງຫຼາຍແລ້ວ 90 ກວ່າເປີເຊັນນະ ມີແຄ່ໜ້ອຍໆດຽວນັ້ນແຫຼະທີ່ເພິ່ນຢາກຮູ້ຢູ່ດອກ ເພິ່ນຮູ້ ແຕ່ວ່າເພິ່ນຢາກໂຈມຕີເຮົານະ ຄືເພິ່ນຢາກຂ້າເຮົານະ ເຮັດແນວໃດກໍໄດ້ ເພິ່ນຢາກຂ້າເຮົາ. ກໍຄືບາງຄົນນັ້ນແຫຼະ ພີ່ນ້ອງເຫັນນັ້ນແຫຼະ ເອົາຄົນອື່ນມາເວົ້າ ເອົາບ່າວຕຽງໄປຂ້າ ໂກງຈັ່ງຊັ້ນຊີ້ ຕຽມຕຳຫຼວດຈັບຮຸບ ຢາກຮຸບກໍຮຸບ ບ່າວຕຽງກໍນັ່ງຢູ່ເຮືອນນີ້ ບໍ່ໄດ້ໜີໄປໃສເນາະ. ກໍມາ ຖ້າບ່າວຕຽງຜິດກໍມາຮຸບ ແລ້ວເວລາມັນຜ່ານໄປທີ່ເຂົາເວົ້ານະ ກໍງຽບ ກໍບໍ່ໄດ້ອອກມາຂໍໂທດອີ່ຫຍັງບ່າວຕຽງເລີຍ. ຄືບ່າວຕຽງຮູ້ແຕ່ແລກແຫຼະ ວ່າເພິ່ນເວົ້ານະ ມັນເວົ້າແຄ່ບໍ່ໄດ້ມີມູນຄວາມຈິງ ແຕ່ວ່າອອກມາເວົ້າ ຢາກຂູ່ເຮົາ ຢາກໃຫ້ເຮົາຮ້ອນໂຕ ຢາກໃຫ້ເຮົາເດືອດດ້ານ ຢາກໃຫ້ເຮົາຢູ່ບໍ່ໄດ້ ຄືຢາກເອົາເຮົາໄປຂ້າ ແລະ ເພື່ອເຈົ້າຂອງໄດ້ວິວໄດ້ເງິນເລັກໆນ້ອຍໆ ແຄ່ນັ້ນນະພີ່ນ້ອງ. ນັ້ນແຫຼະ ບ່າວຕຽງເວົ້າແຕ່ຄລິບແຕ່ກ່ອນນັ້ນນະ ເຮັດໄປເຮັດຫຍັງ ເອົາຄົນອື່ນໄປຂ້າ ແລະ ເພື່ອໄດ້ແລກກັບວິວເລັກໆນ້ອຍໆ ມັນຄຸ້ມກັນບໍ່? ສົມມຸດວ່າບ່າວຕຽງໃຈບໍ່ແຂງພໍ ປະກາດຍົກເລີກ ບໍ່ເຮັດສາຍບຸນລະ ທໍ້ລະກັບເລື່ອງແບບນີ້ ບໍ່ເອົາລະ ບ່າວຕຽງບໍ່ໄຫວລະ ປະກາດຍົກເລີກ. ລອງຄິດເບິ່ງວ່າ ຍັງອີກຫຼາຍຊີວິດທີ່ວ່າຂາດໂອກາດ ທີ່ບ່າວຕຽງຊິໄປເຫັນໄປພໍ້ ແລະ ໄດ້ຮັບການຊ່ວຍເຫຼືອ ກໍຄືຈົບເນາະ. ກໍຄືເຈົ້າຕັດແບບວ່າບໍ່ໃຫ້ຄົນທຳບຸນນັ້ນນະ ພີ່ນ້ອງເອີຍເນາະ. ກໍຄືເປັນບາບ ບ່າວຕຽງກໍບອກຢູ່ເດ້ວ່າ ຫ້າມຄົນທຳບຸນນະເປັນບາບ ບໍ່ຢາກໃຫ້ເຮັດເນາະ. ແຕ່ວ່າອັນນີ້ບ່າວຕຽງແຄ່ວ່າ ບ່າວຕຽງກະຜ່ານຮ້ອນຜ່ານໜາວມາຫຼາຍ ແລ້ວກະບ່າວຕຽງສຶກສາຄຳສອນຂອງພະພຸດທະເຈົ້ານີ້ແຫຼະ ກະເຮັດໃຫ້ຢູ່ໄດ້. ອີ່ຫຍັງຊິເກີດກໍຕ້ອງເກີດນະ ພີ່ນ້ອງເອີຍ. ຄົນເຮົາມັນກໍບໍ່ພົ້ນຄວາມຕາຍດອກ ຢູ່ໃສກໍຕາຍຄືເກົ່າ ບ່າວຕຽງຄິດຈັ່ງຊັ້ນແຫຼະ. ເອົາ ເກີດຫຍັງກໍຕ້ອງເກີດ ໃນເມື່ອເຮົາເລືອກເດີນເສັ້ນທາງນີ້ແຫຼະ ເຮົາຢາກຊ່ອຍຄົນ ຊ່ອຍຄົນກໍຍັງຜິດຢູ່ ກໍຍັງ ກໍແລ້ວແຕ່ແຫຼະ ປ່ອຍໄປຕາມກຳ. ບ່າວຕຽງເຊື່ອໝັ້ນໃນກຳ ປ່ອຍໄປເລີຍ. ພີ່ນ້ອງ ມີແຕ່ແບບນັ້ນ ແຕ່ບ່າວຕຽງຄິດ ບ່າວຕຽງຖາມວ່າບ່າວຕຽງດີ 100% ບໍ່? ມັນບໍ່ມີໃຜດີ 100% ບ່າວຕຽງບອກເລີຍ. ຄົນໃນໂລກນີ້ ນອກຈາກພະອະລະຫັນ ແລະ ສຳມາສຳພຸດທະເຈົ້າ ນອກຫັ້ນບໍ່ມີ. ມັນກໍມີດຳມີຂາວ ແລ້ວແຕ່ຂາວໜ້ອຍດຳໜ້ອຍ ປະປົນກັນໄປ. ແລ້ວແຕ່ບາງຄົນກໍເຮັດບຸນຫຼາຍແດ່ ບາງຄົນກໍເຮັດບາບຫຼາຍ ບາງຄົນກໍແລ້ວແຕ່. ຖ້າໃຫ້ບໍລິສຸດຜຸດຜ່ອງບໍ່ມີ. ບ່າວຕຽງກໍມີຢູ່ ແນວບໍ່ດີກໍມີຄືກັນ ພີ່ນ້ອງເອີຍເນາະ. ບ່າວຕຽງເວລາຢາກຮ້າຍ ບ່າວຕຽງກໍດ່າຄົນກໍເປັນຄືກັນເດ້ ພີ່ນ້ອງ ບໍ່ແມ່ນຊິດ່າບໍ່ເປັນເນາະ. ຄົນເຮົາມັນມີກິເລດນະ ມັນກໍມີຜິດແດ່ຖືກແດ່ເປັນທຳມະດາເນາະ. ເຫັນວ່າໃຈບຸນ ເຫັນວ່າເຮົາໄປຊ່ອຍຄົນນີ້ ຊິແມ່ນຄືໃຈພະໃຈເຈົ້າແບບນິ່ງສະຫງົບ ບໍ່ໄດ໋ ພີ່ນ້ອງເອີຍ. ຄົນເຮົາມັນມີກິເລດ ເວລາມັນຢາກຮ້າຍມາ ມັນກໍຕີນຟາດໄປໄດ້ຄືກັນ. ກໍຕ້ອງຂໍໂທດຂໍອະໄພພີ່ນ້ອງ ເວົ້າຄຳຫຍາບເນາະ. ອັນນີ້ເວົ້າແບບລະອຽດ ເວົ້າແບບຕົງໆ ໃຫ້ພີ່ໃຫ້ນ້ອງໄດ້ຟັງເລີຍ. ຄົນທີ່ວ່າເວົ້າເຮົານະ ມັນກໍບໍ່ໄດ້ວ່າເຮົາດີດອກ ແຕ່ວ່າເຮົາກໍພະຍາຍາມເຮັດໂຕໃຫ້ມັນດີ ຂັດເກົາກິເລດໃຫ້ມັນບໍລິສຸດຜຸດຜ່ອງ. ພະຍາຍາມ ຕ້ອງເຂົ້າໃຈຄຳວ່າພະຍາຍາມ ຢາກເປັນຄົນດີ ແຕ່ກໍຍັງບໍ່ໄດ້ດີ 100% ດອກ ພີ່ນ້ອງເອີຍເນາະ. ກໍໄປໃຫ້ມອງກັນແບບນັ້ນແຫຼະ. ເອົາ ນີ້ກໍເວົ້າເລື່ອງຫຼາຍເລື່ອງຫຼາຍລາວ ກໍມາຈົບກັນເລື່ອງພະເລື່ອງເຈົ້າ. ຈັ່ງໃດກໍເປັນກຳລັງໃຈໃຫ້ ໃຜຊິວ່າແນວໃດກໍວ່າເນາະ. ສຳລັບພະອາຈານຄຶກລິດ ວັດນາປ່າພົງ ນຳມະກາຂອງສິບ ກະບ່າວຕຽງເລິກໆ ກໍຍັງເຊື່ອໝັ້ນ ແລະ ສັດທາໃນພະອາຈານຄືເກົ່າ ພີ່ນ້ອງເອີຍເນາະ. ວ່າຫຍັງຊິເກີດຂຶ້ນກໍຕາມ ພີ່ນ້ອງເອີຍ ເພາະວ່າເຊື່ອໝັ້ນໃນຄຳສອນພະພຸດທະເຈົ້າ ເພິ່ນສອນແຕ່ຄຳພະພຸດທະເຈົ້າເນາະ. ສ່ວນວ່າເພິ່ນຊິເປັນແບບໃດ ໂດນໃສ່ຮ້າຍແບບໃດ ເຮົາກໍບໍ່ສາມາດຕັດສິນໄດ້ໃນອະນາຄົດ. ແຕ່ວ່າບ່າວຕຽງເຊື່ອໝັ້ນວ່າເພິ່ນເປັນຄົນດີ ພີ່ນ້ອງເອີຍເນາະ. ສ່ຳນີ້ກໍພຽງພໍລະ. ບ່າວຕຽງຂໍໂຕໄປຫຼັບໄປນອນ ໄປພັກໄປຜ່ອນກ່ອນ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍຮັກແພງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມີແນວໃດກໍຄອມເມັນຢູ່ໃຕ້ຄລິບ ບ່າວຕຽງຊິມາອ່ານເບິ່ງເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍໆ. ຢູ່ດີມີແຮງ. ສະບາຍດີ ໄປຫຼັບ.